ພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ຈັດພິທີຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ ພ້ອມທັງເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ. ວັນທີ 10 ມິຖຸນານີ້, ຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດພິທີຮັບເອົາມະຫາຊົນກ້າວໜ້າດີເດັ່ນ ເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ ໂດຍການເຂົ້າຮ່ວມຂອງສະຫາຍ ກິດຕິສັກ ຈົງຮັກ ຄະນະພັກຮາກຖານ ເລຂາໜ່ວຍພັກຂະແໜງເຄຫາຜັງເມືອງ, ສະຫາຍ ບຸນວິໄລ ແສນມະນີໄຊ ເລຂາໜ່ວຍພັກຂະແໜງບໍລິຫານຈັດຕັ້ງ, ສະຫາຍ ບົວລະພັນ ວົງນະຄອນ ຮອງຂະແໜງພັກຄະນະຈັດຕັ້ງແຂວງ, ມີຄະນະກຳມະການຄຸ້ມຄອງປ້ອງກັນພັກຂັ້ນແຂວງ, ມີສະຫາຍເລຂາ, ຮອງເລຂາໜ່ວຍພັກ, ຄະນະໜ່ວຍພັກ, ສະມາຊິກພັກ, ພ້ອມດ້ວຍສະມາຊິກພັກສົມບູນ, ສະມາຊິກພັກສຳຮອງ ແລະ ມະຫາຊົນກ້າວໜ້າດີເດັ່ນເຂົ້າຮ່ວມ. ໃນພິທີ, ມະຫາຊົນກ້າວໜ້າດີເດັ່ນສາມສະຫາຍ, ຍິງໜຶ່ງສະຫາຍ ໄດ້ຜ່ານຄຳຮ້ອງຂໍເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ. ພ້ອມນີ້, ສະມາຊິກພັກສຳຮອງຫ້າສະຫາຍທີ່ເລື່ອນເປັນສະມາຊິກພັກສົມບູນ ກໍໄດ້ຜ່ານບົດສຳຫຼວດການເຄື່ອນໄຫວວຽກງານໃນໄລຍະເປັນສະມາຊິກພັກສຳຮອງ 1 ປີທີ່ຜ່ານມາ, ພ້ອມທັງກ່າວຄຳປະຕິຍານຕົນເອງ ເມື່ອໄດ້ເຂົ້າເປັນສະມາຊິກພັກສົມບູນ ແລະ ສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວແລ້ວ ຈະສືບຕໍ່ອອກແຮງຝຶກຝົນຫຼໍ່ຫຼອມຕົນເອງ ທັງດ້ານຄຸນທາດການເມືອງ, ຄຸນສົມບັດ, ສິນທຳປະຕິວັດ, ຄວາມຮູ້, ຄວາມສາມາດ, ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂົງເຂດວຽກງານ ແລະ ມີຄວາມບໍລິສຸດສັດຊື່, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຍາມໃດກໍຈະຖືເອົາຜົນປະໂຫຍດສ່ວນລວມເປັນຫຼັກ, ດຸໝັ່ນຫ້າວຫັນ, ປະຕິບັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້ຢ່າງມີຜົນສຳເລັດ. ໃນພິທີ, ສະຫາຍ ບົວລະພັນ ວົງນະຄອນ ຕາງໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດຮັບຮອງເອົາມະຫາຊົນກ້າວໜ້າດີເດັ່ນເຂົ້າເປັນສະມາຊິກພັກສຳຮອງ ກໍຄື ສະຫາຍ ວັດຖາ ບຸນສັກດາວົງ, ສະຫາຍ ແສນທະວີສຸກ ສິດທິເດດ ໜ່ວຍພັກການບິນລາວ ສາຂາປາກເຊ, ສະຫາຍ ນາງ ຈຽງແຮມ ເຂັມຄຳ ໜ່ວຍພັກຫ້ອງການຈະລາຈອນທາງອາກາດ ເຂົ້າເປັນສະມາຊິກພັກສຳຮອງ ແລະ ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ຄື ເຫັນດີເລື່ອນສະຫາຍ ອະນຸໄຊ ຈຽມສີສຸລາດ, ສະຫາຍ ທັນວາໄຊ ບຸບຜາວົງ, ສະຫາຍ ສອນເພັດ ສົມຄິດ, ສະຫາຍ ອະນຸລັກ ເພັງສະຫວັດ ແລະ ສະຫາຍ ນາງ ລັດຕະນາ ພຽນຈິດ ຂຶ້ນເປັນສະມາຊິກພັກສົມບູນ. ຈາກນັ້ນ, ສະຫາຍ ບຸນວິໄລ ແສນມະນີໄຊ ເລຂາໜ່ວຍພັກບໍລິຫານຈັດຕັ້ງ ໄດ້ຕາງໜ້າໃຫ້ໜ່ວຍພັກກ່າວຮັບເອົາບັນດາສະຫາຍສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນໃໝ່ ຕາມມະຕິຕົກລົງຂອງຄະນະປະຈຳພັກແຂວງ, ພ້ອມທັງອະທິບາຍສິດ, ໜ້າທີ່, ຂໍ້ຫ້າມຂອງສະມາຊິກພັກ ໃຫ້ສະມາຊິກພັກສຳຮອງ ແລະ ສົມບູນໃໝ່ໄດ້ຮັບຮູ້ຕື່ມອີກ. ໃນໂອກາດນີ້, ສະຫາຍ ກິດຕິສັກ ຈົງຮັກ ຄະນະພັກຮາກຖານ ເລຂາໜ່ວຍພັກຂະແໜງເຄຫາຜັງເມືອງ ກໍໄດ້ໃຫ້ກຽດມອບມະຕິຕົກລົງຂອງຄະນະປະຈຳພັກແຂວງ ໃຫ້ແກ່ມະຫາຊົນກ້າວໜ້າດີເດັ່ນ ທີ່ຮັບເຂົ້າເປັນສະມາຊິກພັກສຳຮອງ ແລະ ສະມາຊິກພັກສຳຮອງທີ່ເລື່ອນເປັນສະມາຊິກພັກສົມບູນໃໝ່. ຕອນທ້າຍພິທີ, ສະຫາຍກໍມີຄຳເຫັນໂອ້ລົມຊີ້ທິດເຍືອງທາງ, ໂດຍເນັ້ນໃຫ້ບັນດາສະຫາຍສະມາຊິກພັກສົມບູນໃໝ່ ແລະ ສະມາຊິກພັກສຳຮອງໃໝ່ ຕ້ອງໄດ້ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ, ປະກອບສ່ວນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ທີ່ຄະນະໜ່ວຍພັກຂອງຕົນວາງອອກໃຫ້ມີຜົນສຳເລັດ ແລະ ເປັນແບບຢ່າງນຳໜ້າແກ່ມະຫາຊົນ.